ສາວສວຍໜ້າໃໝ່ເດີທຸກຄົນ ສາວອາຍຸ 16 ປີ. ມັນຕິດໄວເນາະ. ອັນນີ້ຄືສາວກົກກັບສາວແລດຊິແກງປາເດີທຸກຄົນ. ເປັນຊົນນະບົດ ສາວ 15 ປີນີ້ເປັນສາວທີ່ຜູ້ບ່າວມັກຫຼົງລັກຫຼາຍເດ້. ເປັນຜູ້ບ່າວມາຫຼິ້ນຕະຫຼອດເລີຍເດີທຸກຄົນ. ດັງໄຟເນາະ ອັນນີ້ເນາະ. ອັນນີ້ພາສາບ້ານເຈົ້າເອີ້ນຫຍັງ? ບໍ່ແມ່ນເຈົ້າບໍ່ໄດ້ປັດລາຍມືເລີຍບໍ່? ຈັ່ງມາໃຈດີແທ້ ເພິ່ນເອົານ້ຳມາກິນນີ້ໄດ໋ ນີ້ບໍ່ທຸກຄົນ. ຄັນຖ້າມີຜູ້ບ່າວຄົນດຽວມັກກໍຄືເອົານຳກັນໄດ້ ບໍ່ໄດ້. ຊິຖາມກິນເຂົ້າກັບຫຍັງ? ຮະ? ກິນເຂົ້າກັບປາ. ກິນເຂົ້າກັບປາ. ມັນເຫ່ຍເດ້ນ້ອງເອີຍ. ໂອ້ ຄັກເນາະ ສູດເຈົ້າເນາະ. ມາເດີ FC ກິນເກົ່າ. ກິນເກົ່າບໍ່? ພາສາບ້ານເຈົ້າເອີ້ນປາວ່າຈັ່ງໃດ? ຈະດອຍກາກາ. ຈະດອຍກາກາ. ສາວຫຍັງນີ້ ສາວກົກບໍ່? ສະບາຍດີ. ສະບາຍດີ. ເປັນຫຍັງຄືໜ້າແດງນ້ອງ? ເຈົ້າໄຫ້ບໍ່? ເຊົາແລ້ວບໍ່ເປັນໄຂ້? ເຊົາແລ້ວເນາະ. ອັນນີ້ຄືອີ່ແມ່ບໍ່? ໄປໃສໄປກັບອີ່ແມ່ຕະຫຼອດເລີຍ. ໂອ້ ພີ່ນ້ອງເອີຍ ອັນນີ້ຈະເປັນສາວກົກຄືເກົ່າເດີພີ່ນ້ອງ. ມື້ນີ້ກະມາຢ້ຽມມາຢາມຄືເກົ່າ ສາວກົກບ້ານຫຍັງນີ້? ຮະ? ເຈົ້າຂາຍເຄື່ອງບໍ່? ຮະ? ແມ່ນຫຍັງເຈົ້າແນມເຂົ້າໄປພຸ້ນນະ? ລະວັງໄດ໋ ເຂົາລັກເຄື່ອງນ້ອງເດ້. ອັນນີ້ຈະເປັນສາວກົກເດີທຸກຄົນ. ມາມື້ນີ້ອາຍຸ 16 ປີບໍ່? 16 ປີທຸກຄົນ 2016 16 ປີ. ອັນນີ້ຄືອີ່ແມ່ເວົ້າວ່າ ຖ້າຜູ້ໃດມັກລູກສາວເພິ່ນ 30 ລ້ານເດີຄ່າດອງ. ຫຼຸດກໍບໍ່ຫຼຸດ ຂຶ້ນກໍບໍ່ຂຶ້ນໄດ໋. ກໍຄືມື້ນີ້ກໍຄືໝູ່ຂອງເຈົ້າກະຊ່ອຍວຽກເຂົາເຈົ້າແຫຼະເນາະ. ເປັນຫຍັງເຈົ້າຄືບໍ່ໄດ້ຊ່ອຍເນາະ? ຮະ? ບໍ່ມີວຽກເຮັດແລ້ວ. ບໍ່ມີວຽກເຮັດ. ໂອ້ ໂອ້ ອັນນີ້ກໍຄືບ່ອນຈຸດເຂົາເຈົ້າຫຼິ້ນໃນຕາລາງເຮືອນສາວໂສດເດີທຸກຄົນ. ອັນນີ້ເປັນບ້ານຂອງສາວແຊັກກັບສາວແລດ. ມື້ນີ້ກະນ້ອງໄດ້ຝັນຫຍັງຄືນນີ້? ຄືອ້າຍມາຢ້ຽມມາຢາມເຈົ້າແຕ່ເຊົ້າໆເລີຍມື້ນີ້ນະ. ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງ. ຄິດວ່າຝັນເຫັນບ່າວອຸດອນມາຫາ. ຍັງແຊັດຫາຢູ່ບໍ່ກັບບ່າວອຸດອນ? ບໍ່ເລີຍ. ກໍຄືບ່າວອຸດອນບໍ່ມັກບໍ່? ຮະ? ອໍ ລາວບໍ່ມັກ. ລາວບໍ່ມັກເຈົ້າ. ຢ້ານເຈົ້າບໍ່ມັກລາວ. ລາວບໍ່ມັກ. ລາວບໍ່ມັກເຈົ້າ. ເປັນຫຍັງລາວຄືບໍ່ມັກເຈົ້ານ້ອງ? ບໍ່ແມ່ນເຈົ້າຊິເປັນຄົນຫຼາຍໃຈບໍ່ ຄືລາວບໍ່ມັກ? ບໍ່. ເອົາ ມື້ນີ້ກໍບໍ່ມີຫຍັງຫຼາຍ ມາຢ້ຽມມາຢາມເດີ ເພາະວ່າມີຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ບຳຕາເປັນສະພານບຸນໃຫ້ນ້ອງເດີນ້ອງເດີ. ຊ່ອຍນ້ອງຊື້ອີ່ຫຍັງ? ນ້ອງບອກວ່າບໍ່ມີຫຍັງ? ບໍ່ມີບັດບໍ່? ຮະ ຫຼືວ່າບໍ່ມີເງິນຊື້ສະບູ? ບໍ່ມີເງິນຊື້ສະບູ. ເປັນຫຍັງເຈົ້າມາມື້ນີ້ຄືຢາກໄຫ້ໆເລີຍນ້ອງ? ຮະ? ມື້ນັ້ນເຈົ້າໃສ່ໝອງກໍເກັ່ງໆເດ້ ເຈົ້າໃສ່ໝອງເດ້. ເອົາ ທຸກຄົນ ມື້ນີ້ບຳຕາກະຊິໃຫ້ເງິນຜູ້ໃຫຍ່ໃຈດີຈາກປະເທດໄທກ່ອນທຸກຄົນເລີຍ. ບຳຕາກະໄປສະພານບຸນມື້ນີ້. ເອົາ ນ້ອງ ເງິນຜູ້ໃຫຍ່ໃຈດີຝາກມາເດີ. ນັບລອງເບິ່ງຄົບບໍ່ 300,000? ຄົບແລ້ວບໍ່ຕ້ອງນັບ ເພິ່ນວ່າ. ດີໃຈບໍ່? ດີໃຈ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີນີ້ເດີ. ຂອບໃຈຜູ້ໃຫຍ່ໃຈດີເດີ ຈາກປະເທດໄທ. ຈາກປະເທດໄທ. ກໍຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນ. ກັບຄືນຮ້ອຍເທົ່າພັນເທົ່າເດີອ້າຍ. ກັບຄືນຮ້ອຍເທົ່າພັນເທົ່າເດີອ້າຍ. ດີໃຈບໍ່? ດີໃຈ. ຈັກເປີເຊັນ? 100% ເລີຍ. ປົກກະຕິບຳຕາວ່າຊິເດີນທາງຂຶ້ນໄປບ້ານສະບຶໄດ້ ໄປສະພານບຸນທາງນັ້ນຫຼາຍໆຄົນ ແຕ່ບັງເອີນມື້ນີ້ກະມີເວລາວ່າງໄປກັບທີມງານ ກໍເລີຍມາຫາເຈົ້າໄປສະພານບຸນທາງນີ້ແດ່. ປົກກະຕິບຳຕາກະຊິໄປທາງນັ້ນ ມັນຫຼາຍໆຄົນ ກໍເລີຍບຳຕາກະຄາວຽກແດ່ ບໍ່ໄດ້ໄປຫານ້ອງດົນແລ້ວເນາະ. ແຕ່ເຮົາໄປໃສ່ໝອງ ເຈົ້າໃສ່ໝອງກໍເກັ່ງໆເດ້. ຫຼັງຈາກໄດ້ເງິນແລ້ວ ກໍຄືນ້ອງຈະຊື້ສະບູບໍ່? ແລ້ວກະແປງສີຟັນ ຢາສີຟັນເນາະ. ອໍ ທຸກຄົນ ອັນນີ້ຈະເປັນສາວກົກເດີ ບຳຕາກະມາມອບເງິນໃຫ້ນ້ອງເລີຍເດີທຸກຄົນ. ປ້າ ໝູ່ເຈົ້າມານີ້ບໍ່? ໂອ້ ສະບາຍດີສາວແລດ. ປ້າ ອັນນີ້ຄືສາວແລດຄົນງາມເດີທຸກຄົນ ເປັນສາວສວຍບ້ານປ່າ ສາວໂສດສາວຊິງ. ເອົາ ຢູ່ນຳກັນນ້ອງ ມາລົມມາແອ່ນກ່ອນ. ນີ້ ນ້ອງກໍນອນນຳກັນບໍ່ ດຽວນີ້ບໍ່? ບໍ່ໄດ້ນອນແລ້ວ. ຮະ? ນອນເຮືອນໃຜເຮືອນມັນ. ອໍ ຂ້ອຍເຫັນຕະຫຼອດເລີຍ ນ້ອງໆໄລຟ໌ສົດ ເປັນຈັ່ງໃດ? ມີຜູ້ບ່າວຄຸຍຫຼາຍໆຄົນບໍ່? ຄູ່ມື້ເລີຍນ້ອງໆໄລຟ໌ສົດທຸກຄົນເລີຍ. ບ່າວຕາກໍເຂົ້າໄປເບິ່ງຕະຫຼອດເດ້ ນ້ອງໆເວົ້າພາສາລາວເກັ່ງ ອ່ານພາສາໄທກໍເກັ່ງເນາະທຸກຄົນ. ອັນນີ້ຈະເປັນສາວສວຍບ້ານປ່າ ສາວບ້ານປູນໝາກໝີ່ ເມືອງນອງ ແຂວງສະຫວັນນະເຂດ ເປັນບ້ານນອກທີ່ສຸດກັບຕົວເມືອງເດີ. ເພິ່ນສີເຂົ້າເກັ່ງໆເລີຍພີ່ນ້ອງເອີຍ. ມື້ນີ້ເພິ່ນສີເຂົ້າແລ້ວເອົາຫາມານຳເດ້. ບາງຄົນບໍ່ເຂົ້າໃຈວ່າແບບໃດໂຮງສີເຂົ້າໃນບ້ານເຮົາ ຄືແບບນີ້ລະພີ່ນ້ອງ ເປັນໂຮງສີນ້ອຍໆທຸກຄົນ ເຫັນບໍ່? ມັນບໍ່ໃຫຍ່ ເປັນໂຮງສີຂອງຈີນ ເຂົາເຈົ້າກະສີເຂົ້າໄຮ່ເຂົ້ານາສີໄດ້ເດີທຸກຄົນ. ສຸດຍອດເນາະ ໂຮງສີເຈົ້າແຮງເນາະ. ເອົາ ຫຼັງຈາກມາສະພານບຸນໃຫ້ຜູ້ໃຫຍ່ໃຈດີແລ້ວ ຕອນນີ້ນ້ອງກະຊິພາບ່າວຕາຂຶ້ນເຮືອນຂຶ້ນຊານກ່ອນນະທຸກຄົນ. ເຂດຊົນນະບົດກໍຕ້ອງແບບນີ້ເດ້ ຕ້ອງເປັນສາວໂສດກໍໃຈດີຫຼາຍ. ສ່ວນສາວແລດເພິ່ນກຳລັງສີເຂົ້າໃຫ້ຊາວບ້ານທຸກຄົນເດ້ ຢູ່ທາງนู้ນພີ່ນ້ອງ. ອັນນີ້ເປັນບ້ານຂອງສາວກົກເດ້. ເຈົ້າເຮັດກິນຫຍັງສາວກົກ? ປາ. ເຮັດກິນປາບໍ່? ໂອ້ ໄປມາໄດ້ມີແຕ່ປາເນາະເຮືອນເຈົ້າເນາະ. ເຈົ້າບໍ່ໃສ່ມອງມື້ຄືນນີ້ບໍ່ ຫຼືວ່າຈັ່ງໃດ? ໂອ້ ມື້ນີ້ກະມາຢ້ຽມມາຢາມສາວກົກ ກະມານອີກແລ້ວທຸກຄົນເດ້. ເບິ່ງເຮືອນຂອງນ້ອງ ຢູ່ນຳກັນ ອີ່ແມ່ ແລ້ວກະເອື້ອຍໄພ ແລ້ວກະອ້າຍ ແລ້ວກະນ້ອງ ແລ້ວກະນ້ອງຂອງນ້ອງກົກອີກພີ່ນ້ອງເອີຍ. ອີ່ພໍ່ກະບໍ່ມີ ນ້ອງເປັນລູກກຳພ້າເດ້ ຂາດພໍ່ທຸກຄົນ. ວິທີໜຶ້ງເຂົ້າເປົ່າໄຟນີ້ເກັ່ງໆ ສຸດຍອດຫຼາຍເລີຍ ສາວກົກໝູ່ບ້ານນີ້ພີ່ນ້ອງ ສາວສວຍບ້ານປູນໝາກໝີ່ເດ້ ຜູ້ສາວລາວເຂດນີ້ ສຸດຍອດເລີຍ ເຂົາເຈົ້າເຮັດກິນໜຶ້ງເຂົ້າເປົ່າໄຟ. ນ້ຳຍັງຍ່ອຍນະ? ຮະ ນ້ຳເຕັມແລ້ວບໍ່? ບໍ່ແມ່ນ. ຈະເອົາຫຍັງມາດັງ? ຮະ? ຢາງ. ເອົາຢາງກະຕິວ. ໂອ້ ສູດສາວລາເອົາຖົງຢາງ ສູດສາວກົກເອົາຢາງກະຕິວເດີທຸກຄົນ. ສູດໃຜສູດມັນເດ້ ຖະໜັດກ່ຽວກັບລ້າງ ແມ່ນລ້າງ ວິທີດັງໄຟ. ສຸດຍອດພີ່ນ້ອງ ຕອນນີ້ນ້ອງຜິດຫວັງຫຼາຍ ບ່າວອຸດອນບໍ່ໄດ້ແຊັດຫາເລີຍເພິ່ນວ່າ. ເປັນສູດດັງໄຟຂອງວິຖີຊີວິດປະຈຳວັນຂອງຊາວລາວເຂດຊົນນະບົດເດ້. ມັນຕິດໄວເນາະ ເຮົາໃສ່ຢາງກະຕິວ. ເວລານ້ອງ ຍາມແລງໆນີ້ປະມານຈັກໂມງທີ່ນ້ອງໜຶ້ງເຂົ້າ? ບໍ່ຮູ້ບໍ່? ຖ້າມັນຄ່ຳໆກ່ອນບໍ່? ອໍ ໂອ້ຍ ແມ່ເຈົ້າໄປບ້ານປະຈາຕຽນເນາະ ເອົາຂອງກິນມາພ້ອມ ມາສູ່ລູກກິນເນາະ ສູ່ລູກ. ປາ ປາຫຍັງພາສາບ້ານເຈົ້າເອີ້ນນ້ອງ? ປາໂປ້. ປາປົກ. ແລ້ວກໍໃນປາປົກ ປາສະກາງບໍ່? ບໍ່ແມ່ນປາສະກາງບໍ່? ອາກາດສະຫວ່າງ. ເປັນຈັ່ງໃດສາວແລດ ມື້ນີ້ເຈົ້າສີເຂົ້າເກັ່ງອີ່ຫຼີເນາະເຈົ້າເນາະ. ໂຮງສີເຈົ້າກໍແຮງໆເດ້ ຕາມຂ້ອຍເບິ່ງເດ້ ຄືເຈົ້າຂອງຄືກັນເດ້ ເຈົ້າຂອງກໍແຮງໆ ສີເຂົ້າທຸກຄົນ. ອັນນີ້ກໍຄືສາວແລດກະ ເວລາມາຢ້ຽມມາຢາມມື້ໃດເພິ່ນກະຂຶ້ນເຮືອນຂຶ້ນຊານສາວກົກເດ້. ເວລາມາຢ້ຽມມາຢາມສາວແລດ ສາວກົກກະມາຫາສາວແລດ. ເວລາມາຢ້ຽມຢາມສາວກົກ ສາວແລດກະມາຫາສາວກົກ. ສຸດຍອດ ສາວລາວ ສາວສວຍໜ້າໃໝ່ເດີທຸກຄົນ ສາວອາຍຸ 16 ປີ ສາວສວຍບ້ານພູນໝາກໝີ່ ເມືອງນອງ ແຂວງສະຫວັນນະເຂດ. ສາວລາວໝູ່ບ້ານນີ້ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ງາມແບບທຳມະຊາດເລີຍ. ໄປມື້ນັ້ນນ້ອງກໍເອົາປາມາກິນອີກ ສຸດຍອດ ໃສ່ມອງກໍເກັ່ງໆ ຊ້ອນປາກໍເກັ່ງໆ ຈັບປາກໍເກັ່ງໆ ແຕ່ຈັບອ້າຍຍັງບໍ່ເກັ່ງເນາະ. ເອົາ ອັນນີ້ຄືສາວກົກກັບສາວແລດຊິແກງປາເດີທຸກຄົນ. ແມ່ນ. ບັນຍາກາດຍາມແລງໆ ໂອ້ ສຸດຍອດເລີຍ ສາວລາວເຂດນີ້ ສາວໜ້າໃໝ່ເກັ່ງໆເດ້ ເຮັດຫຍັງກໍເກັ່ງໆ ນັ່ງໂຕະກໍເກັ່ງໆເນາະ. ໂອ້ ສາວສວຍພີ່ນ້ອງ ສາວກຳລັງຮິດ ເຂດຊົນນະບົດ ສາວ 15 ປີນີ້ເປັນສາວທີ່ຜູ້ບ່າວມັກຫຼົງລັກຫຼາຍເດ້ ຜູ້ບ່າວມາຫຼິ້ນຕະຫຼອດເລີຍເດີທຸກຄົນ. ອີຫຍັງແດກນະເດີ ອີຫຍັງແດກໆ ອີຫຍັງແດກນະ? ກະໄພບໍ່? ກະໄພໃຜນີ້ນະ? ໂອ້ຍ ສາມເຈົ້າຊິຫັກແລ້ວນ້ອງເອີຍ. ມາ ເອົາ ຜູ້ສາວໃຫ້ໃຈ. ແມ່ນ. ນີ້ສາວກຳລັງຊິແກງປາ ບັນຍາກາດຍາມແລງ. ປາ ວິທີດັງໄຟເນາະ ອັນນີ້ເນາະ. ອັນນີ້ພາສາບ້ານເຈົ້າເອີ້ນຫຍັງ? ກົວບໍ່? ສັງກົວ ສັງກົວ ສັງກົວ. ໂອ້ ສັງກົວ ສັງກົວ ສັງກົວ. ວິທີເປົ່າໄຟ ໜຶ້ງເຂົ້າເປົ່າໄຟ ເຂດຊົນນະບົດ. ເຫັນບໍ່ທຸກຄົນ ຂະຫຍັນເດ້. ຖ້າຜູ້ໃດມາໄດ້ເປັນແຟນເຂດນີ້ ເຫັນບໍ່ ປັດກວາດເຮືອນຊານນີ້ເກັ່ງໆ. ແຕ່ຂີ້ຝຸ່ນນີ້ເຂົ້າຫຼາຍເນາະ ເຮືອນເຈົ້າເນາະ. ບໍ່ແມ່ນເຈົ້າບໍ່ໄດ້ປັດຫຼາຍມື້ເລີຍບໍ່? ຮະ? ອໍ ຂີ້ຝຸ່ນນີ້ຄັກອີ່ຫຼີທຸກຄົນເລີຍ. ຄັນດັງເຕົານີ້ພໍກ່ອນໄດ້. ອັນນີ້ເອົາຟືນມາເປັນງາທ່ອນ ເປັນທ່ອນ ເປັນ ຊາວເຂດຊົນນະບົດນີ້ ເວລາມາຢ້ຽມມາຢາມເມືອງໃດ ເຂົາເຈົ້າຕ້ອງເອົາສາດມາປູ ພີ່ນ້ອງ ໃຫ້ແຂກຢູ່ເຮືອນຢູ່ຊານ ນັ່ງລົມນັ່ງແອ່ນຢູ່ຈຸດນີ້ນະທຸກຄົນ. ໂອ້ຍ ຂະຫຍັນຫຼາຍເລີຍພີ່ນ້ອງ ໃຈດີສຸດໆເລີຍ ສາວສວຍເຂດນີ້ນະທຸກຄົນ. ເຫັນບໍ່ ສຸດຍອດຫຼາຍ ເຫັນແລ້ວກໍເບິດຄຳຊິເວົ້າເລີຍ ໃຈດີພີ່ນ້ອງ. ເອັດເດີ ນີ້ເດີ ນີ້ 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 ເອົາເລີຍນະ ນ້ຳ. ສະບາຍດີ FC ເດີ ສາວແລນ. ສະບາຍດີ FC. ນີ້ ສະບາຍດີ FC. ປ້າ ຈັ່ງມາໃຈດີແທ້ ເພິ່ນເອົານ້ຳມາກິນນີ້ໄດ໋ ເຫັນບໍ່ທຸກຄົນ. ບາງຄົນກະຖາມບ່າວບຸນຕາຕະຫຼອດເລີຍວ່າ ເຈົ້ານີ້ເປັນສອງອ້າຍນ້ອງ ບໍ່ແມ່ນເນາະ ເປັນໝູ່ຄູ່ກັນຊື່ໆ. ໂອ້ ຄັນຖ້າມີຜູ້ບ່າວຄົນດຽວມັກກໍຄືເອົານຳກັນໄດ້ ບໍ່ໄດ້. ເອົາ ເບິ່ງຄືຄ້າຍໆກັນເລີຍທຸກຄົນເດ້ ເພາະວ່ານ້ອງກໍເຄີຍໄປໃສໄປນຳກັນ ກໍເລີຍໜ້າຄ້າຍໆກັນພີ່ນ້ອງ. ເວລາໄປຊັກເສື້ອຜ້າກໍໄປຊັກນຳກັນ. ໂອ້ຍ ມື້ນັ້ນເຮົາກໍໄປຢ້ຽມໄປຢາມນ້ອງ ຈົນບ່າວແກ້ວວິໄລ ຄຸຍບ່າວບຸນຕາອີກຂ້າມນ້ຳ ເພື່ອຢາກເຫັນວິຖີຊີວິດນ້ອງໄປຊັກເສື້ອຜ້າ. ມື້ນັ້ນນ້ອງກັບຈັກໂມງ? ມື້ນັ້ນນະ ມື້ນ້ອງໄປຊັກເສື້ອຜ້າຕາມຫ້ວຍ. ບໍ່ຮູ້ເລີຍ. ອໍ ສະແດງວ່າມື້ນັ້ນນ້ອງຊັກເສື້ອຜ້າໝົດມື້ເນາະ ມັນໄກແຕ່ໝູ່ບ້ານເດ້. ອໍ ກັນທັງສອງເລີຍຄ່ະ ເພິ່ນວ່າ. ອໍ ທັງສອງເລີຍ ຂອບໃຈເດີ ຂອບໃຈເດີ. FC ຖາມວ່າເຮັດຫຍັງຢູ່ນໍ? ເຮັດຫຍັງຢູ່ຕອນນີ້? ຮະ? ນັ່ງຫຼິ້ນ ນັ່ງຫຼິ້ນ ອອດມຽດ ເຍົາເອີຍ ອອດມຽດກັບກະໂມ ແດ່ກະໂມກຳລັງຍົວປືດນີ້ ອາຍຸ 15 ປີ. ອັນນັ້ນອາຍຸ 16 ປີເດ້ ນີ້ ລັນຕິອໍ ຫຼືກະໂມກຣວງອັນນີ້ ກຳລັງຍົວປືດເອີ ສະໜອງ ໂອ້ຍ ບໍ່ຍົວ. ຕອນນີ້ຜູ້ສາວຢາກກິນຂະໜົມທຸກຄົນເດ້ ຊິພາຜູ້ສາວໄປຊື້ຂະໜົມກ່ອນ. ສ່ວນສາວກົກເພິ່ນກະໄປເບິ່ງປາກ່ອນ ເພາະວ່າມື້ນີ້ເພິ່ນກະຊິແກງປາ ບັນຍາກາດຍາມແລງ. ກິນເຂົ້າກັບຫຍັງຄະ? FC ຖາມ ກິນເຂົ້າກັບຫຍັງ? ຮະ? ກິນເຂົ້າກັບປາ. ກິນເຂົ້າກັບປາ. ພາສາບ້ານເຈົ້າເອີ້ນປາວ່າຈັ່ງໃດ? ຈະດອຍກາອາກາ. ຈະດອຍກາອາກາ. ອາກາຄືປາເນາະ. ໂອ້ ຈະດອຍກາອາກາຄືປາເດີທຸກຄົນ. ບໍ່ຫຼາຍລະພີ່ນ້ອງ ແບບຊົນນະບົດບ້ານເຮົາກໍນອກແຕ່ສຸດຕົວເມືອງກໍແບບນີ້ລະພີ່ນ້ອງ. ມັນບໍ່ຄືໃນເມືອງເລີຍ ຂາຍເຄື່ອງຂອງເດີທຸກຄົນ. ເອົາ ຕອນນີ້ໃຫ້ສາວແລດເລືອກຂະໜົມກ່ອນ. ວ່າເຫັນນ້ອງໆກໍຢູ່ກໍເຫງົາໆ ພີ່ນ້ອງເອີຍ ບໍ່ປາກບໍ່ເວົ້າ ຢາກກິນຂະໜົມເດ້ ແຕ່ບໍ່ກ້າຂໍນຳ FC. ເພິ່ນຊື້ຂະໜົມແລ້ວກໍຄືໃຫ້ແມ່ຄ້າແດ່ ແບ່ງແມ່ຄ້າກິນ ແມ່ຄ້າກໍຢາກກິນຂະໜົມຄືກັນເນາະ ແມ່ຄ້າເນາະ. ໄດ້ລະຈ້າເດີ. ເອົາ ເຫັນບໍ່ທຸກຄົນ ເພິ່ນກໍມາແບ່ງອີກ. ໂອ້ຍ ໃຈດີຫຼາຍເດີພີ່ນ້ອງ. ສາວແລດຄົນນີ້ເດີທຸກຄົນ ເວລາເພິ່ນຊື້ຂະໜົມນີ້ ເພິ່ນມາແຈກໃຫ້ເອື້ອຍເພິ່ນແດ່. ເອົາ ຂະໜົມຕົກອີກແລ້ວນ້ອງ. ໄປ ຂຶ້ນບ້ານ. ຂະໜາດເພິ່ນຊື້ຂະໜົມໃນຮ້ານແມ່ຄ້າ ເພິ່ນກໍຍັງມາແບ່ງອີກໃຫ້ແມ່ຄ້າກິນນຳ. ເພິ່ນວ່າແມ່ຄ້າກໍຢາກກິນຄືກັນ ຖ້າກິນເອົາຂະໜົມຢູ່ໃນຮ້ານກໍຄືຫຼຸບທຶນເນາະ. ເອົາ ຂຶ້ນບ້ານຄືເກົ່າເດີທຸກຄົນ. ນີ້ ອັນນີ້ກໍຄືສາວແຫຼດ ສ່ວນທາງນີ້ສາວກົກ ຍັງບໍ່ທັນແລ້ວ ບໍ່ເຮັດກິນບໍ່ສາວກົກ? ໂອ້ ອັນນີ້ຄືສູດສາວກົກເດີ. ສາວກົກກຳລັງຕົ້ມປານີ້ທຸກຄົນ ເອົາປາເຮັດກິນ. ປາ ເອົາຫຍັງຜູ້ສາວ? ຄັກເນາະ ຈະປູກຜັກເຈົ້າເນາະ ຕາມສານເລີຍເນາະ. ນີ້ ອັນນີ້ຄືຜັກບົ່ວບໍ? ບ້ານນ້ອງເອີ້ນຜັກອີ່ຫຍັງ? ບັດພູບໍ ບັດພູບໍ ຄືຜັກບົ່ວເດີທຸກຄົນ. ເຫັນບໍ່? ສຸດຍອດເລີຍ. ສາວກົກປູກເອງ ເຮັດເອງເລີຍ ຫົດເອງເລີຍ. ແມ່ນ. ຖ້າມີນ້ຳຝົນນ້ອງກໍບໍ່ໄດ້ຫົດເດ້ ເອົານ້ຳຝົນ ຝົນເທລົງມາ ຝົນເທລົງມາ. ນີ້ສູດໃຜສູດມັນມື້ນີ້ ເບິ່ງຊາວບ້ານມາຫຼາຍໆຄົນທຸກຄົນ. ເກັ່ງເນາະເຈົ້າເນາະ ສາວກົກ. ປາເຈົ້າຊິສຸກແລ້ວບໍ່ ສາວກົກ? ຍັງ. ກໍເລີຍເຈົ້າເອົາຜັກກ່ອນ ຕອນນີ້ກຽມຜັກກ່ອນເນາະ. ເບິ່ງສາວແຫຼດກໍລໍຖ້າເຈົ້າກິນຂະໜົມໄດ໋ ເພິ່ນວ່າຢາກກິນແຫ້ງຂະໜົມ. ເຈົ້າຍັງບໍ່ມາເລີຍເຮັດກິນ ເພິ່ນກໍເລີຍໄປນຳໄປຈອບອີກ. ເອົາ ໄປເບິ່ງວິຖີຊີວິດນ້ອງກ່ອນທຸກຄົນ. ປາກໍຊິສຸກແລ້ວ. ນີ້ເຫັນບໍ່ ຂະຫຍັນໄດ໋ ເພິ່ນເອົາຜັກອີ່ຫຍັງຕ່າງໆມາກິນ ປູກເອງ ເຮັດເອງ ບໍ່ໄດ້ຊື້ຢູ່ໃນເມືອງເນາະ. ຄັນຊື້ໃນຕະຫຼາດມັນໄກເດ້ ໝູ່ບ້ານນ້ອງກະນອກທີ່ສຸດກັບຕົວເມືອງ. ປາ ໂອ້ ປາຊິສຸກແລ້ວ. ເອົາ ເປົ່າອີກບັດນີ້. ໂອ້ ສຸດຍອດເລີຍ ບໍ່ເປືອງພັດລົມໃນປາກ. ນີ້ ເພິ່ນຂະລົນໃສ່ໃຫ້ພໍດີເກືອແປ້ງນົວ. ໄປອອກນອກກ່ອນນ້ອງ ມັນຮ້ອນຫຼາຍ. ໂອ້ຍ ສາວແຫຼດນີ້ຢາກກິນຂະໜົມແຫ້ງແລ້ວ ສາວກົກເຮັດຊ້າໆ. ເອົາ ຫຼິ້ນແອງກັບນ້ອງກ່ອນທຸກຄົນເດີ. ໂອ້ ເປັນຫຍັງເຈົ້າຢ້ານນະ ສາວກົກ ເຈົ້າຢ້ານຫຍັງ? ຂ້ອຍເຫັນເຈົ້າຄືຢ້ານໆອີ່ຫຼີ. ເອົາ ແກະແລ້ວແມ່ຂະໜົມສາວແຫຼດ. ຂະໜົມແປວ່າຈັ່ງໃດພາສາບ້ານນ້ອງ? ແກ້ວ ຈາແກ້ວ ກິນຂະໜົມ ກິນຂະໜົມຈາແກ້ວອະລ່ອຍເດີ ເພິ່ນວ່າເດີ. ເອີ້ນ FC ແດ່ເດີ ເອີ້ນ FC ແດ່. ມາເດີ FC ມາກິນຂະໜົມ. ນີ້ ກິນຂະໜົມນຳກັນເດີ ເພິ່ນວ່າ ຈາແກ້ວນຳກັນເດີ. ປາ ຝຸ່ນລະທົ່ງແຫຼະເນາະ ກິນແລ້ວກໍຄືຢ່າລືມໄດ໋ ບ້ານເຮົາບໍ່ມີໂຮງນ້ຳໄດ໋ ແລ່ນເຂົ້າປ່າຢ່າງດຽວ ດຽວໝູ່ແລ່ນໄປນຳ. ຄັນເຈີໝູປ່າກໍຄືຈັບໄປເລີຍເນາະ ຄັນເຈີໝູປ່າເດ້ ບັດນີ້ໄລ່ອອກບໍ່ ແຕ່ປ່າບໍ່? ເຈົ້າໃຫ້ລຸກເຈີ. ສຸກແລ້ວບໍ່ ເຈົ້າແກງປາມື້ນີ້? ເອົາ ຊີມລອງເບິ່ງເປັນຈັ່ງໃດ? ເອົາ ຕອນນີ້ສາວກົກກະ ຝີມືສາວກົກແກງປາ ເພິ່ນວ່າຊິນົວຫຼືບໍ່? ສາວແຫຼດກໍຍັງລໍຖ້າກິນປາອີກໄດ໋. ຢອກສາວແຫຼດເດີທຸກຄົນ ນ້ອງກໍຊ່ອຍວຽກສາວກົກຄືກັນ. ເວລາແຂກມາຢ້ຽມມາຢາມບ້ານສາວກົກ ສາວແຫຼດກໍມາຊ່ອຍເດ້. ເວລາແຂກມາຢ້ຽມມາຢາມບ້ານສາວແຫຼດ ສາວກົກກໍມາຊ່ອຍ. ມາ ອ້າຍຊີມລອງເບິ່ງ. ຝີມືເຈົ້າເຮັດມັນແຊບຢູ່ແລ້ວນ້ອງເອີຍ. ປາ ສັ່ງມາຫຼາຍແທ້ອັນນີ້ນະ. ມາຊີມນຳກັນພີ່ນ້ອງ. ໃສ່ເກືອ ໃສ່ແປ້ງນົວອີກ ຕື່ມໃສ່ໜ້ອຍໜຶ່ງ. ອະລ່ອຍມາກ. ໃສ່ອີກເກືອ ໃສ່ອີກ ໃສ່ອີກ ໃສ່ອີກ. ເອົາບໍ່ໃສ່ອີກ ໂອ້ຍ. ເອົາ ແລ້ວລະເນາະ ບັດນີ້ເນາະ ສຸກແລ້ວເດີທຸກຄົນ. ເກັ່ງຫຼາຍພີ່ນ້ອງ ຝີມືສາວກົກຄົນງາມ. ເອົາ ຖ້າມີຂອງດີຈັບໄປເລີຍ. ໂອ້ ເພິ່ນບໍ່ກ້າຈັບຄືກັນເດ້ທຸກຄົນ. ລະວັງເດ້ ມັນເຫ່ຍເດ້ນ້ອງເອີຍ. ໂອ້ ຄັກເນາະ ສູດເຈົ້າເນາະ. ປາ ນ້ຳສົດຈົນເບິດຈົນແຫ້ງ ຈຶ່ງສຸກນ້ອງແກງປາ ເພາະວ່ານ້ອງເຮັດກິນນີ້ສຸດຍອດຫຼາຍ ທຸກຄົນ ເກັ່ງຫຼາຍເດ້. ໄປມື້ນັ້ນກັບບ່າວອຸດອນ ເພິ່ນກໍເອົາປາມາກິນ ມາມື້ນີ້ກໍມີປາອີກ ທຸກຄົນເດ້. ຂະຫຍັນຫຼາຍເລີຍນ້ອງຄົນນີ້ເດ້. ເອົາໄວ້ອ້າຍ ແລ້ວກໍອີ່ແມ່ນຳເດີນ້ອງເດີ. ກິນແລ້ວ. ກິນແລ້ວບໍ່? ປໍ ຊ່າງມັນໃຈດີແທ້. ເບິ່ງທຸກຄົນ ຜູ້ສາວຕັກປານີ້ຈົນເບິດເລີຍໃນໝໍ້ ເຫັນບໍ່? ຍໍພາເຂົ້າໃຫ້ແຂກກິນ. ອູ້ ສຸດຍອດພີ່ນ້ອງເອີຍ. ມາເຂດຊົນນະບົດນີ້ ປາຈັບເລີຍບໍ່? ໂອ້ ໂອ້ ເປັນຕາຢ້ານນະທຸກຄົນ. ມັນຈະມີຂອງດີບໍ່ສາວກົກ? ແບ່ງອ້າຍນີ້ເດີ. ເບິ່ງພີ່ນ້ອງ ໝໍ້ນ້ອງກຳລັງຍົກແຕ່ເຕົາໄຟ ນ້ອງຈັບເລີຍພີ່ນ້ອງ ເຫັນບໍ່? ສຸດຍອດຫຼາຍເລີຍສາວຄົນນີ້ພີ່ນ້ອງເອີຍ. ເປັນຈັ່ງໃດ ແລ້ວແລ້ວບໍ່? ປາ ຊ່າງໃຈດີ. ໂອ້ຍ ຢຽບຕີນໝາພີ່ນ້ອງ ເກືອບໝາຊິຄົບຕີນບ່າວບຸນຕາເດ້. ແລ້ວແລ້ວເດີພີ່ນ້ອງ. ອາຫານປາເດ້ ວ່າອີ່ແມ່ເອົາມາແຕ່ບ້ານປະຈາຕຽນເນາະ. ເອີ້ນ FC ແດ່ເດີນ້ອງ. ມື້ເດີທຸກຄົນເດີ ແມ່ນນ້ຳກິນເດີ. ມາເດີ FC ກິນເຂົ້າ ກິນເຂົ້າບໍ່? ກິນເຂົ້ານຳກັນ ກິນເຂົ້ານຳກັນເດີ. ອາຫານຫຍັງເນາະຜູ້ສາວ? ປາ. ອາຫານປານີ້ ມາເດີທຸກຄົນ ຜູ້ສາວເອີ້ນກິນເຂົ້າກິນນ້ຳ ມີເຂົ້າໄຮ່ໄປພ້ອມ ຫອມເຂົ້າໄຮ່ ຫອມຄືເຈົ້າຂອງເດ້. ປາ ເພິ່ນກິນລອງເລີຍ ສຸດຍອດ. ແອມບໍ່? ແອມເນາະ. ອະລ່ອຍເນາະ. ຜູ້ສາວກໍງາມໆ. ເອົາ ເປັນຕາແຊບຫຼາຍທຸກຄົນ ເຫັນຜູ້ສາວກິນ. ເອົາ ກິນເລີຍໄໝຜູ້ສາວ? ງາມທຳມະຊາດເດ້. ຈ້າເດີ. ໂອ້ ຈ້າເດີ ຈ້າເດີ ຈ້າໂດຍ ຈ້າມໃສ່ເດີ ຈ້າອີ່ມໆ. ເອົາ ມາ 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 ພີ່ນ້ອງ ກິນນຳກັນເດີທຸກຄົນເດີ. ຜູ້ສາວເອີ້ນກິນເຂົ້າກິນນ້ຳ ປະເພນີຂອງຊົນເຜົ່າມົ້ງກອງແບບນີ້ລະພີ່ນ້ອງ ຊາວລາວ ເຫັນບໍ່? ໃຈດີເດີທຸກຄົນ ເປັນຕາມປະເພນີ ເຮົາກິນອີ່ມກໍຢ່າ ເຮົາຕ້ອງຈ້ຳ ຫຼືວ່າມາຝາຍກ່ອນທຸກຄົນ. ເຈົ້າແລ້ວເບິ່ງແກ້ມເຈົ້າເຂົ້າ. ຄັນເຮົາບໍ່ໄດ້ກິນຄືແບບເຮົາມາເຂດນີ້ ເຮົາບໍ່ໄດ້ລັງກຽດເດ້ທຸກຄົນ. ປາ ທີມງານນີ້ຫິວເຂົ້າເລີຍເນາະເຈົ້າ. ເປັນຈັ່ງໃດ ອະລ່ອຍບໍ່? ຫອມ. ຫອມ ໂອ້ໂຫ ຫອມ ຫອມເຂົ້າຫຼືຫອມຜູ້ສາວ? ເຂົ້າຫອມ. ເຂົ້າຫອມ. ໂອ້ ດີໃຈແລ້ວສາວແຫຼບບັດນີ້ເນາະ. ເອົາ ທຸກຄົນ ຈະໄດ້ບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ມື້ນີ້ບອມຕາກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ທີ່ຊ່ວຍນ້ອງກົກຊື້ສະບູ ຊື້ຢາສະຫົວແດ່ພີ່ນ້ອງ. ມື້ນີ້ບອມຕາກະມາຢ້ຽມມາຢາມກັບທີມງານເຮົາສາມຄົນຄືເກົ່າ. ມື້ນີ້ກະຍອມຮັບວ່າສາວລາວສອງຄົນນີ້ໃຈດີພີ່ນ້ອງ ເຂົາເຈົ້າກະຊິຍອມພາເຂົ້າອີກເດ້. ເຂົາເຈົ້າຕອບແທນພີ່ນ້ອງ ນ້ຳຈິດນ້ຳໃຈ ເຂດຊົນນະບົດບ້ານເຮົາກະອັນງົດງາມພີ່ນ້ອງ. ບອມຕາກະຊິກັບບ້ານກ່ອນທຸກຄົນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມ ຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາ ອັບເດດວິຖີຊີວິດຊາວລາວເຂດຊົນນະບົດ ກໍຈົບພຽງເທົ່ານີ້ກ່ອນເດີພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.